ອນນີ້ກະໄດ້ເຮົາມາຮອດວັດເປັນທີ່ຮຽບຮ້ອຍແລ້ວນະພີ່ນ້ອງເອີຍ ນີ້ປະມານນີ້ ບັນຍາກາດພາຍໃນວັດບ້ານຈອມຫາດພີ່ນ້ອງເອີຍ ນີ້ປະມານນີ້. ມື້ນີ້ກະຊິແຫ່ສາມຮອບຄືເກົ່າເດ້ພີ່ນ້ອງເອີຍ ແຫ່ຄືຄູ່ມື້ ແຫ່ຄືທີ່ຜ່ານມາແລ້ວພີ່ນ້ອງເອີຍ ແຫ່ສາມຮອບແລ້ວກະຊິພໍ້ພີ່ນ້ອງເອີຍ ຫຼັງຈາກແຫ່ຄົບສາມຮອບແລ້ວກະຊິພາໄດ້ພໍ້ ອັນນີ້ກະຊິພາໄດ້ສະລິດນ້ຳເຊີໄປນີ້ ອັນນີ້ຊິເປັນນ້ຳອົບນ້ຳຫອມພີ່ນ້ອງ ພາໄດ້ສະລິດແບບນີ້ແຫຼະ. ຊິມີດອກໄມ້ຄູ່ຄູ່ຄູ່ຄົນພີ່ນ້ອງເອີຍ ປະມານນີ້. ກາບທັກທາຍສະບາຍດີນະ FC ທຸກຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ມື້ນີ້ກະຊິເປັນມື້ສຸດທ້າຍພີ່ນ້ອງເອີຍ ຂອງບ້ານຈອມຫາດ. ມື້ນີ້ນະເຂົາໄປສົງພະທຳ ແລ້ວກະຕົບພະຊາຍເນາະພີ່ນ້ອງເນາະ. ບັດນີ້ກະຕອນຊິແລງໆ ພີ່ນ້ອງເອີຍ ເຂົາກະຊິແຫ່ຕົ້ນດອກໄມ້ຄືເກົ່າພີ່ນ້ອງເອີຍ ໄປບູຊາພະພຸດທະຮູບພີ່ນ້ອງເອີຍ ຢູ່ວັດພຸ້ນລະພີ່ນ້ອງເອີຍ. ມື້ສຸດທ້າຍພີ່ນ້ອງເອີຍ ວ່າມັນຊິເປັນແນວໃດແດ່ ບັນຍາກາດມື້ສຸດທ້າຍເນາະພີ່ນ້ອງເນາະ. ພາໄປເບິ່ງນຳກັນພີ່ນ້ອງເອີຍ. ອັນນີ້ຊິເປັນບັນຍາກາດຂອງມື້ສຸດທ້າຍຂອງການແຫ່ຕົ້ນດອກໄມ້ເນາະພີ່ນ້ອງເນາະ. ຄົນໜາມີຫຼາຍສ່ຳມື້ວານນີ້ປະເລີພີ່ນ້ອງເອີຍ. ມື້ທີສາມນະຄົນຫຼາຍ ມື້ສຸດທ້າຍນະຄົນຈັກເຂົ້າໄປເສີເລີຍແດ່ມື້ນີ້ນະເນາະພີ່ນ້ອງເນາະ. ມີຫຼາຍສ່ຳມື້ວານນີ້ປະເລີ. ຖືວ່າມ່ວນຊື່ນຢູ່ມື້ນີ້ກໍເນາະພີ່ນ້ອງເນາະ. ບ້ານອື່ນນະແລ້ວລະພີ່ນ້ອງເອີຍ ແຕ່ວ່າບ້ານຈອມຫາດທັນແລ້ວຢູ່ພີ່ນ້ອງເອີຍ. ບັນຍາກາດກຳລັງແຫ່ໄປເອົາດອກໄມ້ພີ່ນ້ອງເອີຍ ໄປບູຊາພະພຸດທະຮູບ ຕອນແລງໆ ພີ່ນ້ອງເອີຍ. ຕອນນີ້ກະປະມານ 3 ໂມງ ຫຼື 4 ໂມງເນາະພີ່ນ້ອງເນາະນີ້. ອັນນີ້ກະຊິເປັນນ້ອງໆ ທາງບ້ານຈອມຫາດພີ່ນ້ອງເອີຍ ກະມາແຫ່ຕົ້ນດອກໄມ້ຄືດຽວພີ່ນ້ອງເອີຍ. ບັນຍາກາດມື້ນີ້ມີສ່ຳມື້ວານເນາະພີ່ນ້ອງເນາະ ມື້ວານຄົນຫຼາຍກວ່ານີ້ພີ່ນ້ອງເອີຍ. ແລ້ວຂ້ອຍກະຊິພາທຸກຄົນໄປເບິ່ງບັນຍາກາດແຫ່ຕົ້ນດອກໄມ້ມື້ນີ້ນຳດຽວພີ່ນ້ອງເອີຍ. ຖ້າວານນີ້ນະ ມ່ວນຄຶກຄື້ນອີ່ຫຼີພີ່ນ້ອງເອີຍ ມື້ວານນີ້ນະ. ມື້ນີ້ນະ ມີປະເລີມື້ນີ້ນະ. ຈາກເອົາດອກໄມ້ດອກໄມ້ແລ້ວ ແລ້ວກະຊິພາກັນແຫ່ຂຶ້ນໄປວັດພຸ້ນນະພີ່ນ້ອງເອີຍ. ບັດນີ້ນະ ປະມານນີ້ພີ່ນ້ອງເອີຍ ພາດຽວແຫ່ຂຶ້ນໄປເທິງພຸ້ນຄືເກົ່ານັ້ນລະພີ່ນ້ອງເອີຍ ຄືເກົ່າຄືເດີມພີ່ນ້ອງເອີຍ. ເພາະວ່າແຫ່ກັນມາກະສອງສາມມື້ລະ ກະຊິຖ່າຍແບບເກົ່າໆ ແຕ່ວ່າປ່ຽນມື້ປ່ຽນຍາມປ່ຽນເວລາເນາະພີ່ນ້ອງເນາະນີ້. ອັນນີ້ກະຊິເປັນສາວໆ ທາງບ້ານຈອມຫາດນະພີ່ນ້ອງເນາະ ຈົບຜູ້ງາມຫຼາຍເດ້ພີ່ນ້ອງເອີຍ. ດ້ານນີ້ກະຊິພາກັນຖ້າຢູ່ພີ່ນ້ອງເອີຍ ຖ້າກອງມາຮອດພີ່ນ້ອງເອີຍ. ກຳລັງແຫ່ຂຶ້ນມາຢູ່ເດ້ພີ່ນ້ອງເອີຍ. ຕອນນີ້ຕອນຊິແລງໆ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ ເປັນຄືຝົນຊິຕົກ ແຕ່ວ່າບໍ່ຕົກດອກພີ່ນ້ອງເອີຍ ເບິ່ງມື້ນີ້ນະ. ອັນນີ້ກະຊິເປັນຄົນທີ່ເຂົາຖ້າພີ່ນ້ອງ ຖ້າກອງມາຮອດແລ້ວກະຊິໄປພ້ອມກອງພີ່ນ້ອງເອີຍ. ນີ້ ພາກັນເອົາດອກໄມ້ດອກໄມ້ຖ້າກ່ອນພີ່ນ້ອງເອີຍ ປະມານນີ້. ພາກັນແຫ່ເຮົາມາ ຕອນນີ້ໄປຫາວັດກະຖືວ່າໄກເຕີບຢູ່ເດ້ພີ່ນ້ອງເອີຍ ປະມານນີ້. ວ່າບັນຍາກາດມື້ນີ້ກະຄຶກຄື້ນຢູ່ເດ້ພີ່ນ້ອງເອີຍ ຖືວ່າຄັນຄົນມີຫຼາຍຊະ ມື້ວານນີ້ກະຍັງຄຶກຄື້ນຢູ່ນະ. ຕອນນີ້ກຳລັງຮອດເຄິ່ງບ້ານພີ່ນ້ອງເອີຍ ບັນຍາກາດ. ຖືວ່າມື້ນີ້ກະຍັງມ່ວນສ່ຳມື້ວານຢູ່ນະພີ່ນ້ອງເອີຍ. ບັນຍາກາດຖືວ່າຄຶກຄື້ນມ່ວນຊື່ນສົມຄວນນະພີ່ນ້ອງເອີຍ. ຖ້າຄົນຫຼາຍສ່ຳມື້ວານນີ້ ເຕັກມ່ວນກວ່ານີ້ພີ່ນ້ອງເອີຍ. ມື້ນີ້ນະ ຄົນມີຫຼາຍສ່ຳມື້ວານປານເລີຍ ເພາະວ່າມັນເປັນມື້ສຸດທ້າຍນະພີ່ນ້ອງເນາະ. ບາງບ້ານກະເຂົາມາ ບາງບ້ານກະເຂົາໄມ່ມາພີ່ນ້ອງເອີຍ. ອັນນີ້ຊິເປັນດົນຕີພື້ນເມືອງລາວນະພີ່ນ້ອງເນາະ. ມ່ວນພີ່ນ້ອງເອີຍ. ຄົນລາວນະໄປຢູ່ເຊີກະມ່ວນໄດ໋ພີ່ນ້ອງເອີຍ. ປະມານນີ້ ນີ້ ຄົນມັກມ່ວນນະພີ່ນ້ອງເນາະ. ຫຼັງຈາກມາຮອດຄຸຮອດເພີແລ້ວກະຊິຈຸ່ມຫົດຄືເກົ່ານະພີ່ນ້ອງເອີຍ. ອັນນີ້ຊິເປັນນ້ຳອົບນ້ຳຫອມພີ່ນ້ອງເອີຍ. ຊິພາດຽວຈຸ່ມດອກໄມ້ໃສ່ນີ້ພີ່ນ້ອງເອີຍ. ນີ້ປະມານນີ້ ຈຸ່ມແລ້ວກະສະລິດພີ່ນ້ອງເອີຍ. ສະລິດເຮີກະເຮີຢູ່ດີມີແຮງ ປະມານນີ້. ອັນນີ້ກະຮອດເຄີວັດແລ້ວນະພີ່ນ້ອງເອີຍ. ນີ້ ຈັກໜ້ອຍກະຊິຮອດວັດພີ່ນ້ອງເອີຍ. ໂອ້ ພອນຖ່າຍຢູ່ຜູ້ດຽວແລ້ວເນາະນາຍເນາະ. ໝູນຢູ່ຜູ້ດຽວຢູ່ແຕ່ພີ້ລະ. ຕອນນີ້ກະກຳລັງຊິຮອດວັດແລ້ວນະພີ່ນ້ອງເອີຍ ປະມານນີ້. ອັນຫຼັງຈາກຮອດເຄີໜ້າປະຕູວັດກະຊິມີຂັນນ້ຳອົບນ້ຳຫອມເດີພີ່ນ້ອງເນາະ ຖ້າລັດຈຸ່ມດອກໄມ້ສະລິດຢູ່ນີ້ເດີພີ່ນ້ອງເອີຍ ປະມານນີ້ ປະມານນີ້. ບາດນີ້ກະ ຂ້ອຍກະຊິເຮົາມາຖ່າຍຢູ່ດ້ານໃນໜ້າປະຕູວັດເນາະພີ່ນ້ອງເນາະ. ນີ້ ເຮົາມາຖ່າຍຢູ່ດ້ານໃນກ່ອນເຂົາພີ່ນ້ອງເອີຍ ແລ້ວເຂົາກະຊິຫຼັ່ງລຸມກັນເຮົາມາເດ້ພີ່ນ້ອງເອີຍ ປະມານນີ້. ທັງຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວເຂົາເນາະພີ່ນ້ອງເນາະ. ນີ້ ມາກັນຫຼາຍຄົນ ທັງຜູ້ເຖົ້າຜູ້ແກ່ ຫຼືເດັກນ້ອຍເນາະພີ່ນ້ອງເນາະ. ອັນນີ້ຫຼາຍພີ່ນ້ອງເອີຍ ເຂົາມາມື້ນີ້ກະສະເພາະບ້ານຈອມຫາດນີ້ເນາະພີ່ນ້ອງເນາະ. ຖ້າບ້ານໃກ້ຄຽງກະມາໜ້ອຍ ມາຫຼາຍປານເລີຍນະມື້ນີ້ນະ. ອັນນີ້ຊິເປັນບາດຫຳພີ່ນ້ອງເອີຍ ກອງນ້ອຍກໍຖືວ່າດັງສົມໂຄດເດ້ ກອງນ້ອຍນີ້ກໍໄດ້. ບັດນີ້ກະໄດ້ເຮົາມາຮອດວັດເປັນທີ່ຮຽບຮ້ອຍແລ້ວນະພີ່ນ້ອງເອີຍ. ນີ້ປະມານນີ້ ບັນຍາກາດພາຍໃນວັດບ້ານຈອມຫາດພີ່ນ້ອງເອີຍ. ນີ້ປະມານນີ້ ບັດນີ້ກະຊິແຫ່ສາມຮອບຄືເກົ່າເດ້ພີ່ນ້ອງເອີຍ. ແຫ່ຄືຄູ່ມື້ ແຫ່ຄືທີ່ຜ່ານມາແລ້ວພີ່ນ້ອງເອີຍ. ແຫ່ສາມຮອບແລ້ວກະຊິພໍພີ່ນ້ອງເອີຍ. ຫຼັງຈາກແຫ່ຄົບສາມຮອບແລ້ວກະຊິພາໄດ້ພໍ. ອັນນີ້ກະຊິພາໄດ້ສະລິດນ້ຳໃສ່ບາດນີ້. ອັນນີ້ຊິເປັນນ້ຳອົບນ້ຳຫອມພີ່ນ້ອງ ພາໄດ້ສະລິດແບບນີ້ແຫຼະ. ຊິມີດອກໄມ້ຄູ່ຄູ່ຄູ່ຄົນພີ່ນ້ອງເອີຍ ປະມານນີ້. ອັນນີ້ກະຫຼັງຈາກແຫ່ມາແລ້ວກະຊິເສີ ອັນນີ້ດອກຄູນເນາະປ້າເນາະ. ຊິໄປປ້ອນໃສ່ຫິ້ງພະບໍ່ນີ້ນະ? ອັນນີ້ຊິເອົາດອກຄູນໄປປ້ອນໃສ່ຫິ້ງພະພີ່ນ້ອງເອີຍນີ້. ແລ້ວກະດອກໄມ້ດອກລາຍກະຊິໄປປ້ອນໃສ່ຫິ້ງພະແຕ່ລະບ່ອນພີ່ນ້ອງເອີຍ ປະມານນີ້. ຮີດຂອງເກົ່າພີ່ນ້ອງເອີຍ ຕັ້ງແຕ່ຜູ້ເຖົ້າຜູ້ແກ່ເພິ່ນພາເຮັດມາພີ່ນ້ອງເອີຍ ແລ້ວກະສືບຕໍ່ກັນມາຮອດເຊັ່ນລູກເຊັ່ນຫຼານພີ່ນ້ອງເອີຍ ປະມານນີ້. ແລ້ວກະຊິເຈີຫິ້ງພະນີ້ເນາະພີ່ນ້ອງເນາະ. ອັນນັ້ນຊິເປັນບ່ອນພະຢູ່ພີ່ນ້ອງເອີຍ ພະພຸດທະຮູບ ແລ້ວກະຊິປ້ອນຢູ່ບ່ອນນັ້ນພີ່ນ້ອງເອີຍ. ພະພຸດທະຮູບກະຫາກະເຮັດແລ້ວໝາດໆ ພີ່ນ້ອງເອີຍ ໃໝ່ໆ ແບບງາມໆ ເລີຍເດີພີ່ນ້ອງເອີຍ. ແລ້ວກະສິມ ຫຼື ຫໍແຈກ ເພິ່ນກະຫາກະເຮັດແລ້ວພີ່ນ້ອງເອີຍ ເພິ່ນຫາກະສ້າງສຳເລັດ. ເພິ່ນວ່າຊິສະຫຼອງປີນີ້ພີ່ນ້ອງເອີຍ ຢ່າງໜ້ອຍເພິ່ນກະຊິເອົາບຸນສະຫຼອງສິມນີ້ພີ່ນ້ອງເອີຍ ເພິ່ນເຮັດຫາກະແລ້ວພີ່ນ້ອງເອີຍ. ນີ້ງາມ ເພິ່ນຕົກແຕ່ງທາສີ ໂຕເລີເກົ່າກະເພິ່ນກະຊິເອົາອອກ ແລ້ວກະຫຼັງມັນກະເພິ່ນຊິມຸງຫຼັງຄາໃໝ່ເນາະເພິ່ນເນາະ ແລ້ວກະເພິ່ນເສີມຄວາມງາມຄວາມເລີເຮົາໄປເສີ ປະມານນີ້. ແລ້ວທາງນີ້ເຂົາກະຊິຕົບພະຊາຍເດ້ພີ່ນ້ອງເອີຍ ຕົບພະຊາຍຢູ່ວັດພີ່ນ້ອງເອີຍ. ຖ້າເປັນບ້ານເວງນະ ຊິຕົບພະຊາຍຢູ່ເຊເລີຍພີ່ນ້ອງເອີຍ. ອັນນີ້ຊິເປັນບ້ານຈອມຫາດ ລະຊິຕົບພະຊາຍຢູ່ວັດພີ່ນ້ອງເອີຍ ປະມານນີ້. ສ່ວນຫຼາຍເຂົາຊິຕົບພະຊາຍຢູ່ວັດເນາະປ້າເນາະ. ຄູ່ປີເນາະ ຕົບຢູ່ວັດນີ້ນະເນາະ. ຖ້າເປັນບ້ານເວງນະ ຕົບຢູ່ເຊ ຖ້າເປັນບ້ານເວງຫັ້ນໄດ໋. ເປັນຢູ່ບ້ານຈອມຫາດແລ້ວກໍຢູ່ວັດ ແລ້ວກໍເອົາດອກຄູນມາບູຊາ. ບ້ານເຮົານະໄປສົ່ງພະທຳນະ ຕົບຢູ່ເຊເນາະ. ແຕ່ເກົ່ານະຕົບຢູ່ເຊ ບັດນີ້ເລີກເຂົາຢ້ານຕົບບໍ່? ປີໃໝ່ກໍຢ້ານເຮັດແລ້ວ ເຮັດດອນ ມີແຕ່ເອົາຂຶ້ນມາຕົບຢູ່ວັດບັດນີ້ເນາະ. ວັດ ປະເພນີລາວເຮົາ. ປະເພນີຮີດຄອງຜູ້ໄທ ສາວເພັດຜູ້ໄທ. ພີ່ນ້ອງເອີຍ ນີ້ເປັນແບບນີ້ເດ້ພີ່ນ້ອງເອີຍ ຮີດຄອງຂອງປະເພນີລາວພີ່ນ້ອງເອີຍ ປະມານນີ້. ຊິມີບຸນຫຼາຍເດ້ພີ່ນ້ອງເອີຍ ພາປະເທດລາວນີ້ຊິມີບຸນເລື້ອຍໆ ພີ່ນ້ອງເອີຍ. ຫຼັງຈາກບຸນອັນນັ້ນບຸນອັນນີ້ພີ່ນ້ອງເອີຍ ປະເທດລາວນີ້ບຸນຫຼາຍກວ່າໝູ່ເດ້ ເຂົາວ່າຫັ້ນນະ. ປະເທດຫວຽດນາມ ຫຼື ປະເທດໄທພີ້ເລີນະ ບຸນມີຫຼາຍປານເລີ ເຂົາວ່ານະ ເພາະວ່າເຂົາເຮັດງານບຸນງານເພີນນະ ເຂົາເຮັດໜ້ອຍພີ່ນ້ອງເອີຍ. ປະເທດລາວນັ້ນຈົນມີຄູ່ເດີນພີ່ນ້ອງເອີຍ ງານບຸນນະ ງານແຈກ ງານອັນນັ້ນອັນນີ້ຫຼາຍພີ່ນ້ອງເອີຍ. ຄົນລາວເປັນຄົນມັກມ່ວນມັກເມົາພີ່ນ້ອງເອີຍ ງານບຸນເລີຍຫຼາຍປະມານນີ້. ຫຼັງຈາກເຂົາປ້ອນດອກໄມ້ເພິ່ນແລ້ວ ແລ້ວກະຊິພາດຽວຂຶ້ນຄືເກົ່ານັ້ນລະເນາະພີ່ນ້ອງເນາະ. ຕອນນີ້ກະລົມພັດເຢັນໂຈຍໆເດ້ພີ່ນ້ອງເອີຍ. ຕອນທີ່ແລງໆນີ້ບັນຍາກາດລົມພັດເຢັນຄືຝົນຊິຕົກ ແລ້ວກະຊິພາດຽວຂຶ້ນແຊວໆເດ້ພີ່ນ້ອງເອີຍ. ປະມານນີ້ ຄົນກະຍັງເຫຼືອມີຫຼາຍປານເລີແລ້ວໄດ໋ພີ່ນ້ອງເອີຍ. ນີ້ ແລ້ວຂ້ອຍກະຊິຂຶ້ນແລ້ວນະພີ່ນ້ອງເອີຍ ແລ້ວກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ລະພີ່ນ້ອງເອີຍ. ແລ້ວກະເຈີກັນໃໝ່ໃນຄລິບໜ້າ ຝາກກົດໄລກົດແຊກົດຕິດຕາມກັນເດີພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.